ທຸກຄົນ ເຈນເອງເນາະ. ຮາຍ ທີ່ຈິງບໍ່ແມ່ນຄົນຮຽບຮ້ອຍເດີ ມາເຮັດແບບນີ້ແລ້ວຮູ້ສຶກຕົວເອງດີ. ໂອເຄ ມື້ນີ້ເຮົາມາເຂົ້າປະເດັນຂອງເຮົາເອງ ກໍຄືຊື່ປົກຄລິບນັ້ນເອງ ຄືວິທີໂຮມເງິນແນວໃດໃຫ້ມີປະສິດທິພາບ ແລ້ວກໍມີເງິນໃຊ້. ທຸກຄົນ ໄປເຂົ້າວິທີຂອງເຮົາກັນເລີຍ. ວິທີຂອງເຮົາຄືມີຫ້າວິທີ ສ່ຳນັ້ນເອງ ມີເງິນເກັບໄດ້ແລ້ວ. ໂອເຄ ໄປກັນເລີຍ. ວິທີທີໜຶ່ງນະທຸກຄົນ ສິ່ງທີ່ສຳຄັນທີ່ສຸດໃນການໂຮມເງິນ ໂອ້ຍ ສາຍ ແດ່ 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 ສະຫຼຸບແລ້ວກໍບໍ່ຮູ້ມັນຄືຫຍັງເນາະ ບໍ່ຮູ້ເລີຍ. ສູຢ່າຖາມກູວ່າກູຊື້ມາເທົ່າໃດ ທຸກຢ່າງ 6,000 ສູ. ມັນບໍ່ໄດ້ແພງເນາະ ກະປຸກອອມສິນນັ້ນເອງ. ມັນຈະເປັນໝູ ໝາ ປູ ປາ ເປັດ ໄກ່ ຊື້ມາໂລດ ຄະແນນມັນແບບເປັນກະປຸກອອມສິນໂຮມເງິນ. ເຮົາຈະຕ້ອງເອົາໂຕທີ່ເປັນແບບ ເປັນ ເຂົາເອີ້ນຫຍັງວະ ເຂົາເອີ້ນຫຍັງ ເຂົາເອີ້ນຫຍັງ ຄິດ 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 ນັ້ນເອງເນາະ. ເພາະວ່າຕ້ອງເອົາແບບນີ້ ຕ້ອງເອົາແບບແຂງແຮງທົນທານ ແລ້ວກໍບໍ່ມີຮູເປີດຮູປິດສູ. ເອົາແບບມີຮູດຽວເທົ່ານີ້ ຄືຮູນ້ອຍໆ ຮູນ້ອຍແບບນີ້ເນາະ. ກະເວລາເຮົາໄດ້ເງິນມາ ເຮົາກໍຢອດໃສ່ໂຮມເງິນເນາະ ນັ້ນເອງ. ຜ່ານໄປ ຜ່ານໄປ ສຳຄັນຈຳເປັນຈະຕ້ອງໄປຫາຊື້ມາກະປຸກອອມສິນ ຖ້າສູຢາກຄິດຈະໂຮມເງິນ. ໄປເລີຍ ມາເຂົ້າວິທີທີສອງ. ວິທີທີສອງກໍຄືການຮູ້ຈັກການແບ່ງເງິນ. ຮູ້ຈັກການແບ່ງເງິນແບບໃນບ່ອນນີ້ກໍຄື ສົມມຸດເຮົາໄດ້ເງິນມາທີ່ 100,000 ກີບເນາະ ເຮົາມາແບ່ງເງິນ ແບ່ງເງິນທີ່ວ່າແບບ ທີ່ນີ້ເຮົາຈະໃຊ້ຫຍັງແດ່ ຄ່າກິນ ຄ່າຢູ່ ຄ່ານ້ຳ ທີ່ເຮົາເອົາໄປກິນໂຮງຮຽນ ແບບຊື້ກິນ ຫຼືວ່າຄ່າຂະໜົມ ຄ່າຫຍັງນີ້ນະ ແບບພວກຮຽນນີ້ນະ. ແລ້ວກະເຮົາກໍແບ່ງຈຸດນັ້ນໄວ້ ສ່ວນຈຸດທີ່ເຫຼືອຄືແບບ 10 20 ພັນ 30 ຫຍັງ ເຮົາກໍມາປ້ອນກະປຸກໄວ້ຕັ້ງແຕ່ເລີ່ມທິດໜຶ່ງເລີຍ. ເຮົາເອົາມາປ້ອນກະປຸກໄວ້ເລີຍເນາະ ໂຕທີ່ເຮົາແບບແບ່ງອອກມາຈາກໂຕທີ່ເຮົາຈະໃຊ້ນະ. ສ່ວນໂຕທີ່ເຮົາເຫຼືອໃຊ້ ໃນທິດນັ້ນເຮົາໃຊ້ເບິດ ຫຼືວ່າພໍ ຫຼືວ່າບໍ່ພໍ ກະຕ້ອງແບບຢ່າມາລັກເອົາໃນນີ້ນະສູ ຕ້ອງແບບໃຊ້ໂຕນັ້ນແບບພໍ ຫຼືບໍ່ພໍກໍແລ້ວ ສຸດແລ້ວແຕ່ເລີຍເນາະ. ຄັນບໍ່ພໍກໍເຮັດໃຫ້ມັນພໍແຫຼະ ຄັນພໍ ຄັນເຫຼືອກໍມາໂຮມໄວ້ຄືເກົ່າເນາະ. ຂໍ້ທີສາມເນາະ ເຮົາຈະຕ້ອງຮູ້ຈັກຄຸນຄ່າຂອງເງິນ ແລ້ວກໍຮູ້ເຖິງຄວາມສຳຄັນຂອງມັນ. ເງິນເປັນສິ່ງທີ່ມີປະໂຫຍດ ຈຳເປັນສຳຄັນໃນການດຳລົງຊີວິດຢູ່ໃນໂລກຂອງເຮົາເນາະ. ເປັນຫຍັງຕ້ອງມາຕິດອ່ຳ ມາຕໍ່ເນາະ ກະທຸກຄົນຈະຕ້ອງຮູ້ຈັກຄຸນຄ່າຂອງເງິນ ເພາະວ່າເຮົາບໍ່ໄດ້ເປັນຄົນຫາ ພໍ່ແມ່ຫາມາໃຫ້ເຮົາໃຊ້. ຖ້າແບບບໍ່ມີພໍ່ແມ່ເຮົາກະບໍ່ມີເງິນໃຊ້ນະ ເພາະເຮົາຍັງອາຍຸນ້ອຍ ເຮັດຫຍັງກໍຍັງບໍ່ເປັນ. ສະນັ້ນທຸກຄົນຕ້ອງຮູ້ຄຸນຄ່າຂອງເງິນ ໄດ້ເງິນມາກໍຕ້ອງຮູ້ຈັກເກັບຮັກສາ. ຄິດຊະວ່າເຮົາຫາບໍ່ເປັນ ຄັນມື້ໃດມື້ໜຶ່ງບໍ່ມີໃຜໃຫ້ເຮົາ ເຮົາຈະເອົາເງິນມາແຕ່ໃສ? ສະນັ້ນເຮົາກໍຕ້ອງຮູ້ຈັກໂຮມເງິນເນາະ ຕັ້ງແຕ່ນ້ອຍ ແຕ່ໃຫຍ່ໄປເຮົາກໍຈະໄດ້ມີເງິນຫຼາຍໆ. ຂໍ້ທີສີ່ ມາຮອດຂໍ້ທີສີ່ແລ້ວທຸກຄົນ. ຂໍ້ທີສີ່ຄືທຸກຄົນຈະຕ້ອງຮູ້ຈັກແບບຫັກຫ້າມໃຈຕົວເອງນະ ແບບຢ່າຕາມໃຈຕົວເອງວ່າຊີ້ຊະ. ກະເວລາແບບເຮົາຈະໄປກິນນັ້ນກິນນີ້ ຊື້ນັ້ນຊື້ນີ້ ກໍຄິດໃຫ້ດີໆ ຊື້ເສື້ອຜ້າ ຊື້ແບບຫຍັງກໍຄິດແບບ ໂອ້ຍ ໂຕນີ້ກູມີຫຼືຍັງຢູ່ເຮືອນກູ ໂຕນີ້ກູບໍ່ຈຳເປັນໃຊ້ ໃສ່ໄປໃສໄດ້. ແບບມັນບາງເທື່ອເຮົາຢາກໄດ້ແທ້ໆ ແຕ່ວ່າຊື້ມາແລ້ວກໍບໍ່ຢາກໄດ້ ຄືແບບຂອງກິນຜູ້ດຽວ ທຳອິດຢາກກິນ ຢາກກິນ ແບບໄປກິນແລ້ວກໍແບບ ທຳມະດາ ກູກໍບໍ່ໄດ້ຢາກປານໃດນະສູ. ສະນັ້ນກ່ອນຈະເຮັດຫຍັງ ກ່ອນຈະແບບເຮັດຫຍັງລົງໄປນະ ທຸກຄົນກໍຕ້ອງແບບຄິດໃຫ້ດີໆ ແລ້ວກະແບບມີຫຍັງທີ່ບໍ່ຈຳເປັນສຳຄັນກໍຫັກຫ້າມໃຈຕົວເອງເນາະ. ເຊັ່ນ ການໄປໂຮງຮຽນ ການກິນເຂົ້າຢູ່ເຮືອນ ກະຖ້າເປັນໄປໄດ້ກະ ຖ້າບໍ່ຟ້າວຫຍັງກໍກິນເຂົ້າຢູ່ເຮືອນເປັນສິ່ງທີ່ດີ ໄດ້ທັງປະໂຫຍດ ແລ້ວກະບໍ່ເສຍເງິນອີກ. ແລ້ວກະເອົານັ້ນໄປກິນໂຮງຮຽນຖືດີທີ່ສຸດ. ຄືທີ່ເວົ້າມານີ້ຄືບໍ່ໄດ້ແມ່ນເວົ້າຫຍັງເດ້ສູ ກູເຮັດແບບນີ້ເພາະທຸກນັ້ນເອງ ກູບໍ່ມີເງິນ. ຂໍ້ທີຫ້າ ມາຂໍ້ທີຫ້າແລ້ວ ຂໍ້ສຸດທ້າຍແລ້ວ ເຊິ່ງຂໍ້ນີ້ກະສຳຄັນເລີຍ ເພາະວ່າຂໍ້ທີຫ້ານີ້ ເຮົາຈະຕ້ອງມີເປົ້າໝາຍໃນຊີວິດໃນການໂຮມເງິນ. ກ່ອນທີ່ເຮົາຈະເຮັດຫຍັງ ເຮົາກໍຕ້ອງມີເປົ້າໝາຍແມ່ນບໍ່? ການໂຮມເງິນກໍຄືກັນ ຖ້າເຮົາຈະໂຮມເງິນເພື່ອຫຍັງ ເຮັດຫຍັງ ເຮົາຈະຕ້ອງມີເປົ້າໝາຍ. ຢ່າງເຊັ່ນ ໂອ້ ກູຢາກໄດ້ ກູຢາກເປັນເຈົ້າຂອງໂລກນີ້ຊີ້ນະສູ ແລ້ວກໍແບບໂຮມເງິນຊື້ໂລກວ່າຊັ້ນ. ຊິໂຮມເງິນ ຊິຕັ້ງໃຈໂຮມເງິນໃສ່ກະປຸກນ້ອຍໆຂອງກູນີ້ແຫຼະ ໂຮມເງິນຊື້ໂລກ. ໂອເຄ ທຸກຄົນມີເປົ້າໝາຍຫຍັງກະຕັ້ງເປົ້າໝາຍນັ້ນໄວ້ ແລ້ວກະພະຍາຍາມເຮັດໃຫ້ມັນເປັນຈິງເນາະ. ກະໂຮມມື້ລະພັນສອງພັນ ກະຫຼາຍມື້ ສົມມຸດໂຮມມື້ລະພັນສອງພັນ ໂຮມມື້ລະພັນເນາະ 10 ມື້ກໍໄດ້ 10,000 ຊີ້ນະ ກະຫາໃສບໍ່ໄດ້ເດ້ເນາະ. ຢ່າງຕາມທາງກໍບໍ່ໄດ້ເກັບໄດ້ງ່າຍໆເດ້ເນາະ ເງິນຫັ້ນນະ. ສະນັ້ນເງິນກະເປັນສິ່ງທີ່ມີຄ່າ ທຸກຄົນກໍຕ້ອງຮູ້ຈັກເກັບຮັກສາເນາະ. ກໍຫວັງວ່າຄລິບນີ້ຈະເປັນປະໂຫຍດເນາະ ເພາະວ່າຫຼັງຈາກຄລິບນີ້ກໍໜ້າຈະບໍ່ໄດ້ມີຄລິບທີ່ເປັນສາລະຕໍ່ໄປ. ໂອເຄ ສ່ຳນີ້ແຫຼະ ບາຍບາຍ ບາຍບາຍທຸກຄົນ. ຢ່າລືມກົດໄລ ກົດແຊ ແລ້ວກະກົດ Subscribe ນຳເດີ. ບາຍບາຍ.